ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສົມສະໜຸກ ວັນລາຄາລັກ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດ ປະຈຳວັນທີ 30 ສິງຫາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ແຈ້ງເຕືອນໄພນ້ຳຖ້ວມ. ເນື່ອງຈາກຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານຢູ່ພາກເໜືອຫາພາກກາງຂອງປະເທດລາວ, ພ້ອມດຽວກັນລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຕົກໜັກຢູ່ບາງທ້ອງຖິ່ນແຂວງພາກເໜືອ. ເຊິ່ງຈະເຮັດໃຫ້ລະດັບນ້ຳຂອງຢູ່ເຂດປາກຊັນ, ທ່າແຂກ, ນະຄອນໄກສອນພົມວິຫານ ແລະ ແມ່ນ້ຳສາຂາເຂດມະຫາໄຊ, ເຊບັ້ງໄຟ ຍັງຢູ່ໃນລະດັບອັນຕະລາຍ. ສະເພາະນະຄອນປາກເຊ, ລ່ອງນ້ຳງື່ມ ແລະ ຂົວເຊ ເຊບັ້ງໄຟ ຍັງຈະສືບຕໍ່ຂຶ້ນສູງກາຍເຂດອັນຕະລາຍ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ທີ່ອາໄສຢູ່ລຽບຕາມແມ່ນ້ຳຂອງ, ເຂດກ້ອງເຂື່ອນນ້ຳງື່ມ, ເມືອງບໍລິຄັນ, ປາກຊັນ ແລະ ລ່ອງເຊບັ້ງໄຟ, ເມືອງມະຫາໄຊ, ທ່າແຂກ, ນະຄອນໄກສອນພົມວິຫານ ແລະ ນະຄອນປາກເຊ, ຈົ່ງຕິດຕາມລະດັບນ້ຳຢ່າງໃກ້ຊິດ ແລະ ເກັບມ້ຽນເຄື່ອນຍ້າຍວັດຖຸສິ່ງຂອງ ພ້ອມທັງສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳ ຈາກກົມອຸຕຸນິຍົມ ແລະ ອຸທົກກະສາດເປັນປະຈຳ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກຮູບພາບດາວທຽມ. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານເຂດພາກເໜືອຫາພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງແຮງ ພັດປົກຄຸມພາກກາງ ແລະ ພາກໃຕ້. ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນແຂວງພາກເໜືອລົງຫາພາກກາງ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຕົກໜັກຢູ່ບາງທ້ອງຖິ່ນ ເຊັ່ນ ແຂວງຫົວພັນ 75.4 ມິລລີແມັດ, ຊຽງຂວາງ 47.9 ມິລລີແມັດ, ແຂວງໄຊສົມບູນ 84.3 ມິລລີແມັດ ແລະ ເຂດພູພຽງບໍລະເວນ 44.2 ມິລລີແມັດ. ສະພາບລະດັບນ້ຳຂອງສຳລັບມື້ນີ້, ລະດັບນ້ຳແຕ່ເຂດພາກເໜືອລົງຫາພາກກາງ ແລະ ພາກໃຕ້, ລະດັບນ້ຳແມ່ນໄດ້ສູງຂຶ້ນຢ່າງຕໍ່ເນື່ອງ. ສຳລັບເຂດນະຄອນໄກສອນພົມວິຫານ, ລະດັບນ້ຳແມ່ນຢູ່ໃນລະດັບທີ່ເຝົ້າລະວັງໄພ. ສ່ວນເຂດປາກຊັນ, ທ່າແຂກ, ນະຄອນປາກເຊ, ເຂດລ່ອງງື່ມ ແລະ ເຂດລ່ອງເຊບັ້ງໄຟ, ມະຫາໄຊ, ລະດັບນ້ຳແມ່ນຍັງຢູ່ໃນລະດັບທີ່ອັນຕະລາຍ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ, ແຕ່ເວລາ 19 ໂມງແລງຂອງມື້ນີ້ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ. ຈະມີຝົນຕົກ 98 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກ ຢູ່ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ. ອຸນຫະພູມໃນລະຫວ່າງ 18 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກ 95 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ ແລະ ໄຊຍະບູລີ. ອຸນຫະພູມໃນລະຫວ່າງ 21 ຫາ 29 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກ 95 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 24 ຫາ 28 ອົງສາ. ພາກກາງ ຈະມີຝົນຕົກ 95 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງວຽງຈັນ, ບໍລິຄຳໄຊ ແລະ ຄຳມ່ວນ. ອຸນຫະພູມໃນລະຫວ່າງ 21 ຫາ 29 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກ 90 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 18 ຫາ 21 ອົງສາ. ພາກໃຕ້ ຈະມີຝົນຕົກ 90 ເປີເຊັນຂອງເນື້ອທີ່ ແລະ ຕົກໃນລະດັບປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງຈຳປາສັກ, ສາລະວັນ ແລະ ອັດຕະປື. ອຸນຫະພູມໃນລະຫວ່າງ 21 ຫາ 32 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ, ນະຄອນຫຼວງພະບາງ 14 ແມັດ 67, ນະຄອນຫຼວງວຽງຈັນ 9 ແມັດ 57, ປາກຊັນ 13 ແມັດ 94, ທ່າແຂກ 13 ແມັດ 76, ນະຄອນໄກສອນພົມວິຫານ 11 ແມັດ 83 ແລະ ນະຄອນປາກເຊ 12 ແມັດ 50 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພໄດ້ຈາກກົມອຸຕຸນິຍົມ ແລະ ອຸທົກກະສາດ ໂດຍເຂົ້າໄປເບິ່ງຜ່ານທາງເຟສບຸກ ຫຼື ຢູທູບ ທາງການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.